ສະບາຍດີ, ມື້ນີ້ມາສານຕະກ້ານ້ອຍອີກແບບໜຶ່ງ. ເຮົາເອົາຕອກຫ້າເສັ້ນມາມັດໃສ່ກັນແບບນີ້. ເອົາຫ້າເສັ້ນເນາະ ມາມັດໃສ່ກັນ ໄດ້ປະມານນີ້ເນາະ. ແລ້ວເຮົາກໍເຮັດອີກເນາະ ເຮັດອີກສາມອັນ ຖືວ່າທັງໝົດຫັ້ນເປັນສີ່ອັນ. ມັດຕອກຫ້າເສັ້ນ ເຮັດສີ່ມັດ ສີ່ມັດນ້ອຍໆແບບນີ້ເນາະ ມັດລະຫ້າເສັ້ນ. ເຮົາກໍມາພີອອກແບບນີ້ ມາພີອອກແບບນີ້ແຕ່ລະຄູ່ ພີອອກ ແລ້ວກໍເອົາລົງວາງນີ້ເນາະ ເອົາສານລົງວາງ ແຕ່ລະຫວ່າງເອົາລົງວາງ ແລ້ວກໍມາຂັດ ຂັດອີກບາດໜຶ່ງ ຂັດອີກບາດໜຶ່ງແບບນີ້. ນີ້ ເຮົາຈະເລີ່ມສານແບບນີ້ເລີຍ ແບບນີ້. ມັດທີສອງ ມັດທີສາມ ກໍເອົາມາພີອອກມາ. ເຮົາຕ້ອງພີໄປທາງດຽວກັນເນາະ ພີຕອກອອກຫັ້ນ ເອົາໄປທາງດຽວກັນ ເຮັດຄືກັນ. ກໍເອົາມາສານເຂົ້າຕາມຫວ່າງແບບນີ້ ແລ້ວກໍມາຂັດລົງແບບນີ້ ຂັດລົງແບບນີ້. ບາດນີ້ມັດທີສີ່ ກໍເອົາມາເຮັດຄືກັນ ເອົາມາພີຕອກອອກແບບນີ້ ແລ້ວເຮົາກໍເອົາມາລົງຕາມຫວ່າງນີ້. ເອົາລົງຕາມຫວ່າງ ແລ້ວກໍຂັດໄວ້ແບບນີ້. ເລື່ອງນີ້ກໍຄືກັນ ເຮົາເຮັດໄປຈົນຄົບ. ເອົາລົງຕາມຫວ່າງແບບນີ້ ແລ້ວກໍຈັດເຂົ້າແບບນີ້. ຖືວ່າເຮົາໃສ່ຕອກທັງໝົດນີ້ແມ່ນ 20 ເສັ້ນເນາະ ເຮັດແບບນີ້ ມັດລະຫ້າເສັ້ນ ສີ່ມັດກໍ 20 ເສັ້ນ ເສັ້ນຕອກ 20 ເສັ້ນ. ແລ້ວເຮົາກໍມາແກ້ບ່ອນເຮົາມັດນີ້ອອກ ແກ້ບ່ອນເຮົາມັດນີ້ອອກໝົດ ແລ້ວກໍມາຈັດເຂົ້າບາດນີ້. ຈັດເຂົ້ານີ້ມັນຈະຊ້າແດ່ເນາະ ເພາະວ່າເຮົາໄດ້ຄ່ອຍຈັດເຂົ້າ ຈັດເຂົ້າເທື່ອລະໜ້ອຍ ຊຸກເຂົ້າ ແປງເຂົ້າ. ລັກສະນະນີ້ຄືກັນກັບເຮົາເຮັດຫົວສຸມໄກ່ ຫຼືວ່າເຮັດງາຂ້ອງແບບໜຶ່ງຫັ້ນ ກໍເຮັດແບບໄປວົງມົນແບບນີ້ ລັກສະນະໄປເປັນວົງມົນ. ເຮົາຄ່ອຍຈັດເຂົ້າ ຖ້າວ່າເປັນເສັ້ນພລາສຕິກ ມັນກະຊິຈັດເຂົ້າງ່າຍ ຈັດເຂົ້າໄດ້ໄວ ມັນມື່ນເນາະ. ແຕ່ວ່າອັນນີ້ເປັນເສັ້ນຕອກທຳມະດານີ້ ມັນຈັດເຂົ້າຍາກໜ້ອຍໜຶ່ງ. ເຮົາໄດ້ຄ່ອຍຈັດເຂົ້າ ດຶງສົ້ນຕອກໃຫ້ມັນພຽງກັນ ແຕ່ລະສົ້ນໃຫ້ມັນພຽງກັນເນາະ ແລ້ວກໍຈັບຍູ້ເຂົ້າແບບນີ້ ເຮັດໃຫ້ມັນເປັນວົງມົນແບບນີ້ເນາະ ຍູ້ເຂົ້າຈົນວ່າມັນບໍ່ເຂົ້າພຸ້ນແຫຼະ ມັນກໍຈະໄດ້ວົງມົນປະມານນີ້. ບາດນີ້ເຮົາມາເອົາຕອກຊັ້ນໃນ ມັນມີລອບນອກລອບໃນເນາະ ຊັ້ນໃນຫຼືວ່າລອບໃນຫັ້ນ ເອົາຂຶ້ນມາມັດຈຸ້ມໃສ່ກັນແບບນີ້ ເອົາຂຶ້ນມາ ເອົາຂຶ້ນມາ ແຕ່ລະເສັ້ນເອົາຂຶ້ນມາໝົດ ລອບໃນຈົ່ງໄວ້ແຕ່ລອບນອກຫັ້ນເນາະ ລອບໃນເຮົາຈະມັດຈຸ້ມກັນແບບນີ້. ຫຼືເຮົາມີເທບກາວມາຕິດໄວ້ກໍໄດ້ ເອົາມັດໄວ້ໃນນີ້ເນາະ. ແລ້ວເຮົາມາສານບາດນີ້ ສານເປັນລາຍຂັດທຳມະດາ ສານລາຍຂັດ. ອັນນີ້ເປັນລອບທີໜຶ່ງເນາະ ຖ້າຕອກເຮົາຍາວເຮົາກໍສານສາມລອບ ອັນນີ້ຕອກສັ້ນນີ້ສານໄດ້ແຕ່ສອງລອບປະມານນັ້ນ. ອັນນີ້ເປັນລອບທີໜຶ່ງນີ້ ລອບທີໜຶ່ງເຮົາສານເຂົ້າໄປແບບນີ້. ຕອນນີ້ເຮົາສານຍາກແດ່ເນາະ ມັກສານຊ້າແດ່ ເພາະວ່າມືເບື້ອງໜຶ່ງເຮົາໄດ້ຈັບໄວ້ ຢ້ານຕອກໃຫ້ມັນຫຼຸດ. ເຮົາ ຮົາໄດ້ສານເບື້ອງດຽວ. ຖ້າຕອກເຮົາຍາວກວ່ານີ້ຈັກໜ້ອຍ ເຮົາມັດໄວ້ຄັກແນ່ ແລ້ວເຮົາສານສອງເບື້ອງ ມັນກໍຈະສານໄວແດ່. ອັນນີ້ຕອກມັນກໍຄ່ອນຂ້າງສັ້ນໜ້ອຍໜຶ່ງເນາະ ແຕ່ເຮົາພະຍາຍາມສານເຂົ້າໄປແບບນີ້. ສານເຂົ້າໄປເນາະ ໄດ້ລອບໜຶ່ງແລ້ວ ເຮົາກໍມາສານລອບທີສອງ ລອບທີສອງກໍສານເປັນລາຍຂັດຄືເກົ່າ ສານເປັນລາຍຂັດ ສານໄປແບບນີ້. ສານເຂົ້າໄປແບບນີ້ເນາະ ຂຶ້ນລົງ ຂຶ້ນລົງ ເພາະວ່າເປັນລາຍຂັດ ຂຶ້ນໜຶ່ງລົງໜຶ່ງ. ເອົາເຂົ້າໄປໄດ້ສອງລອບແລ້ວ ເຮົາກໍເອົາເສັ້ນຕອກຢູ່ລອບນອກທີ່ເຮົາສານນີ້ ປີ້ນກັບຄືນ ປີ້ນກັບຄືນມາສຽບໄວ້ແບບນີ້ ເພາະວ່າເຮົາຈະສານລອບໃນຕໍ່ໄປຫັ້ນ ມັນຈະບໍ່ຫຍຸ້ງກັນເນາະ. ເຮົາສຽບໄວ້ຊົ່ວຄາວຊື່ໆ ແລ້ວເຮົາຍັງໄດ້ເອົາອອກມາສານອີກ. ອັນນີ້ເຮົາສຽບໄວ້ເພື່ອບໍ່ໃຫ້ມັນຫຍຸ້ງກັນເວລາເຮົາສານລອບໃນນັ້ນ. ແຕ່ລະເສັ້ນເຮົາກໍເອົາອອກມາສຽບໄວ້ໃນນີ້. ມັນບໍ່ຄັກ ເຮົາກໍຈັດແປງໄປນຳເນາະ ມັນຫ່າງ ເຮົາຕ້ອງຈັດເຂົ້າໃຫ້ມັນຖີ່ກັນ ມັນຈັ່ງໄດ້ຮູບຊົງມັນຄັກແນ່ເນາະ. ຫຼັງຈາກເຮົາສຽບຕອກໄວ້ລຽບຮ້ອຍແລ້ວ ເຮົາກໍມາເບິ່ງລອບໃນມັນເນາະ ເອົາເຊືອກມັດຫັ້ນອອກ ເຮົາມາສານລອບໃນມັນບາດນີ້. ເອົາຂ້າມສີ່ເສັ້ນເນາະ ເອົາຂ້າມສີ່ເສັ້ນແລ້ວເຮົາກໍເອົາມາເໜັບລົງ ເໜັບລົງທາງໃນນີ້ເນາະ ຂ້າມສີ່ເສັ້ນ ໜຶ່ງ ສອງ ສາມ ສີ່ ຂ້າມລົງໄປ ແລ້ວເຮົາກໍເໜັບເຂົ້າທາງໃນ ແຕ່ລະເສັ້ນເຮັດແບບນັ້ນໄປ ເໜັບເຂົ້າທາງໃນມັນ. ເອົາຂ້າມສີ່ເສັ້ນ ບໍ່ໃຫ້ຫຼົງເນາະ ບໍ່ໃຫ້ຫຼົງ ບໍ່ໃຫ້ຫຼົງຂ້າມສາມ ຫຼືວ່າຂ້າມສອງ ຫຼືວ່າຂ້າມຫ້າ ບໍ່ໃຫ້ຫຼົງ ເຮົາຕ້ອງໄດ້ເອົາຂ້າມສີ່ເສັ້ນ ແລ້ວເຮົາກໍສຽບລົງຂ້າງໃນ ສຽບເຂົ້າໄປຂ້າງໃນພຸ້ນໃດ໋. ໃນເມື່ອເຮົາເຮັດແລ້ວກໍຈະໄດ້ປະມານນີ້ເນາະ ຕອກລອບໃນສານເຂົ້າໄປທາງໃນນີ້ ສຽບເຂົ້າໄປຂ້າງໃນ ແລ້ວເຮົາກໍມາຈັດແປງ ຈັດເຂົ້າເຮັດ. ບາດນີ້ເຮົາມາສານອັນນີ້ມັນ ສານຝາຕຸ ສານຝາຕຸໃສ່ກົ້ນມັນ ຝາຕຸອັດກົ້ນກະຕ່າ. ເຮົາມາສານລາຍຂັດທຳມະດາ ສານລາຍຂັດແບບນີ້. ສານເຂົ້າໃຫ້ມັນແຈບເນາະ ສານເຂົ້າໃຫ້ມັນແຈບ ໃຫ້ມັນຖີ່ກັນ. ເຮົາສານກະວ່າໄດ້ຄວາມກວ້າງ ຄວາມກວ້າງປະມານກົ້ນກະຕ່ານີ້ເນາະ ກົ້ນຕະກ້ານ້ອຍນີ້ ເຮົາກໍມາຕັດເປັນແຜ່ນມົນ ຕັດເປັນແຜ່ນມົນພໍດີເນາະ ຕັດພໍດີນີ້ ແລ້ວເຮົາກໍມາແປະໃສ່ ແປະໃສ່ພໍດີອັດກົ້ນມັນນີ້ເນາະ. ນີ້ເຮົາກໍມາດຶງຕອກທີ່ເຮົາສຽບໄວ້ນີ້ ເອົາອອກມາສານໃໝ່. ໄດ້ປະມານນີ້ເນາະ. ຕອນນີ້ເຮົາຕ້ອງໄດ້ຈັດແປງເຂົ້າ ເຮົາກໍມາຈັດແປງໃຫ້ມັນນ້ອຍລົງ ຈັດເຂົ້າ ຈັດເຂົ້າໃຫ້ມັນນ້ອຍລົງ ໃຫ້ມັນສະເໝີກັນ. ແລ້ວເຮົາກໍເອົາ ຕຸ້ມອັນນີ້ມາໃສ່ ໃສ່ແລ້ວເຮົາກໍເລີ່ມສານເລີຍເນາະ. ສານນັບໄປສີ່ເສັ້ນ ແລ້ວເອົາຕອກວາງລົງໄປແບບນີ້ ນັບໄປສີ່ເສັ້ນເນາະ ນັບໄປສີ່ເສັ້ນ ແລ້ວເອົາວາງລົງແບບນີ້ເນາະ ໝາຍຄວາມວ່າລອດສີ່ ໄປລອດສີ່ເສັ້ນເນາະ. ຕ້ອງເອົາລົງຫວ່າງໃຜຫວ່າງມັນ ບໍ່ໃຫ້ລືມ. ສີ່ເສັ້ນໃດແລ້ວແມ່ນເອົາລົງໄປຫວ່າງໜຶ່ງໂລດ ເອົາລົງໄປເສັ້ນໜຶ່ງໂລດ ໝາຍຄວາມວ່າລອດສີ່. ເຮົາເຮັດແບບນີ້ໄປ ເພື່ອໃຫ້ມັນກັ້ນເອົາໂຕນັ້ນ ໂຕຕຸ້ມມັນນັ້ນເນາະ ຝາຕຸ້ມມັນນັ້ນ ມັນອັດເອົາຝາຕຸ້ມມັນນັ້ນ. ຮອດບ່ອນນີ້ເຮົາລອດສາມແລ້ວ ເຮົາກໍມາລອດໜຶ່ງ ໄດ້ສຽບເຂົ້າແບບນີ້ເນາະ ເພາະວ່າມັນໃກ້ຊິສຸດທ້າຍແລ້ວ. ບາດນີ້ລອດສອງແລ້ວ ເຮົາກໍມາລອດສອງອີກ ເປັນສີ່ ສຽບເຂົ້າໄປແບບນີ້. ບາດນີ້ລອດໜຶ່ງແລ້ວ ເຮົາກໍມາລອດສາມ ເປັນສີ່ເນາະ. ອັນນີ້ເສັ້ນສຸດທ້າຍນີ້ ເຮົາກໍລອດເຂົ້າໄປສີ່ເສັ້ນເລີຍ ເປັນລອດສີ່ ລອດເຂົ້າໄປສີ່ເສັ້ນເລີຍ. ບາດນີ້ເຮົາກໍມາຈັດມາແປງ ມາຈັດມາແປງ ໃຫ້ມັນກະຊັບເຂົ້າຫາກັນ ໃຫ້ມັນແໜ້ນ ຈະໄດ້ເປັນຕະກ້ານ້ອຍອອກມາແບບນີ້. ຫຼັງຈາກນີ້ຂັ້ນຕອນສຸດທ້າຍ ເຮົາກໍໄດ້ມ້ວນອີກບາດໜຶ່ງ. ເຮົາກໍເໜັບເຂົ້າເນາະ ເສັ້ນຕອກນີ້ມັນຈະເຊິ່ງເສັ້ນໃຜເສັ້ນມັນ ມັນຈະເຊິ່ງໜ້າຂອງເສັ້ນໃດ ເຮົາກໍເອົາລົງເສັ້ນນັ້ນ. ເຮົາກໍເໜັບເຂົ້າໄປແບບນີ້ ເພື່ອໃຫ້ມັນແໜ້ນ ໃຫ້ມັນຢູ່ຕົວ ເປັນການມ້ວນບາດສຸດທ້າຍ ເໜັບເຂົ້າໄປແບບນີ້. ຖ້າແມ່ນເສັ້ນຕອກເຮົາຍາວ ເຮົາກໍຈະໄດ້ຕະກ້າ ຫຼື ກະຕ່ານີ້ຍາວກວ່ານີ້ອີກໜ້ອຍໜຶ່ງ. ອັນນີ້ເສັ້ນຕອກເຮົາສັ້ນເນາະ ເຮົາຈະໄດ້ເໜັບເຖິງສອງເທື່ອ. ອັນນີ້ເຮົາເໜັບເທື່ອດຽວ ແຕ່ນີ້ກໍແໜ້ນຢູ່ ເໜັບເຂົ້າໄປແຕ່ລະເສັ້ນ ມັນກໍແໜ້ນດີ. ເໜັບເຂົ້າໄປແລ້ວກໍດຶງ. ຫຼັງຈາກນີ້ເຮົາກໍດຶງແຕ່ລະເສັ້ນຫັ້ນ ທວນຄືນໝົດທຸກເສັ້ນ ແລ້ວກໍມາຈັດມາແປງເບິ່ງ ຈະໄດ້ອອກມາປະມານນີ້. ຕະກ້ານ້ອຍ ຫຼືວ່າກະຕ່ານ້ອຍອອກມາປະມານນີ້ ແລ້ວເຮົາກໍມາຕັດເສດສົ້ນຕອກທີ່ມັນເຫຼືອນີ້ ຕັດອອກ ຕັດອອກແຕ່ລະເສັ້ນ ແຕ່ລະເສັ້ນໄປ ມັນກໍຈະໄດ້ຄວາມງາມ ຄວາມລະອຽດຂຶ້ນຕື່ມ. ຕັດອອກໄດ້ປະມານນີ້. ຂັ້ນຕອນນີ້ຖືວ່າສຳເລັດແລ້ວພີ່ນ້ອງ. ຕະກ້ານ້ອຍ ຫຼືວ່າກະຕ່ານ້ອຍເຮົາເນາະ. ລອງສານເບິ່ງພີ່ນ້ອງ. ຂອບໃຈເດີທີ່ຕິດຕາມຊົມຄລິບ.